ງຄ່າຢ່າງທີໜຶ່ງ ທ່ານຈະຕ້ອງຕັ້ງຄ່າລະຫັດໜ້າຈໍຂອງທ່ານເນາະ ແບບນີ້ເນາະ. ໂອເຄ ການຕັ້ງຄ່າຢ່າງທີສອງ ໄປທີ່ເຊັດຕິ້ງ ໄປທີ່ການເຊື່ອມຕໍ່ ແລະ ໄປທີ່ຕຳແໜ່ງເນາະ ກົດເປີດຕຳແໜ່ງເນາະ ເປີດຕຳແໜ່ງ ຫຼື ໂລເຄຊັນຂອງທ່ານເນາະ ເປີດຕຳແໜ່ງໄວ້ ຫຼືຈະເລື່ອນລົງມາຈະເຫັນວ່າບ່ອນນີ້ຂຶ້ນນີ້. ບັນຫາທີສາມ ຢ່າງທີສາມ ຄືທ່ານຈະຕ້ອງຮູ້ຈັກເມວ ແລະ ລະຫັດຜ່ານທີ່ໃຊ້ໃນລັອກອິນຢູ່ໃນເຄື່ອງນີ້ເນາະ ຫຼືວ່າທີ່ເຄື່ອງນີ້ໃຊ້ຢູ່ເນາະ ບັນຊີກໍວ່າແມ່ນເນາະ. ໂອເຄ ຕົວນີ້ເນາະ ນີ້ ຢ້ຳເນາະ ອີເມວທີ່ຮູ້ລະຫັດຜ່ານເນາະ. ຖ້າທ່ານໃດບໍ່ຮູ້ວ່າວິທີສ້າງອີເມວເນາະ ແມ່ນຂ້າພະເຈົ້າມີລິ້ງແປະໄວ້ທາງລຸ່ມຂອງຄລິບນີ້ເນາະ ຫຼືວ່າເລື່ອນລົງໄປຈະເຫັນລິ້ງຂອງຢູທູບຕົວໜຶ່ງເນາະ ໃຫ້ທ່ານ ຈະສອນກ່ຽວກັບການສະໝັກຈີເມວເນາະ. ສະໝັກລະເຮົາຈະຮູ້ທັງເມວ ຮູ້ທັງລະຫັດຜ່ານພ້ອມເນາະ ໃຫ້ທ່ານໄປສຶກສາຕອນກອງຄລິບກັນເນາະ. ຢ່າງທີສີ່ນີ້ແມ່ນໃຫ້ທ່ານໄປເພລສໂຕ ແລ້ວໄປເສີດຫາຄຳວ່າ ລັອກວອດ ທິບແຄັດເຊີເນາະ ທິບແຄັດເຊີເນາະ ທ່ານຄລິກເຂົ້າໄປເນາະ. ຕົວນີ້ໃຫ້ທ່ານທຳການດາວໂຫຼດ ແລະ ຕິດຕັ້ງໃຫ້ສົມບູນເນາະ ຊຶ່ງຂ້າພະເຈົ້າໄດ້ຕິດຕັ້ງແລ້ວເນາະ ຂ້າພະເຈົ້າຈະເປີດເຂົ້າໄປເນາະ. ການຕັ້ງຄ່າໂຕນີ້ແມ່ນໃຫ້ທ່ານເປີດໂຕທຳອິດນີ້ໄວ້ເນາະ ເປີດໂຕນີ້ແມ່ນ ອັນນີ້ຈະເປັນຈັ່ງຊີ້ເນາະ ໃຫ້ທ່ານເປີດເນາະ ຕົກລົງທຳງານເນາະ. ຕົວທີສອງນີ້ກະທ່ານຊິໃສ່ເລກໃດກໍໄດ້ເນາະ ແຕ່ຂ້າພະເຈົ້າແນະນຳໃຫ້ໃສ່ເລກທີ່ຕົວທີໜຶ່ງເນາະ ເພາະວ່າເປັນຈຳນວນຄັ້ງຂອງໂຈນທີ່ພະຍາຍາມຈະປົດລັອກເຮົາເນາະ ແລ້ວມັນຈະສົ່ງເມວໄປໃຫ້ເຮົາ ສົ່ງໜ້າຕາຂອງໂຈນໄປໃຫ້ເຮົາເນາະ. ຕົວນີ້ແມ່ນໃຫ້ທ່ານໃສ່ເມວໂຕທີ່ຂ້າພະເຈົ້າຢ້ຳແລ້ວວ່າເມວຕ້ອງຮູ້ລະຫັດຜ່ານເນາະ ໃຊ້ເມວໂຕທີ່ເຂົາຈະສົ່ງຕາມ ທີ່ແອັບນີ້ຈະສົ່ງຮູບພາບໄປໃຫ້ ໜ້າໂຈນໄປໃຫ້ເຮົາເຫັນເນາະ. ໂອເຄ ເມື່ອຕັ້ງຄ່າແລ້ວ ສະນັ້ນເຮົາໄປທົດສອບ ໄປກັບແອັບນີ້ໄປພ້ອມໆກັນເນາະ ລອງເນາະ. ສົມມຸດວ່າຂ້າພະເຈົ້າເປັນໂຈນເນາະ ຈັບໄດ້ໂທລະສັບໜ່ວຍນີ້ມາເນາະ ຂ້າພະເຈົ້າກະເປີດເຄື່ອງຂຶ້ນມາກ່ອນເນາະ ຂ້າພະເຈົ້າກະ ໂອ້ ພະຍາຍາມປົດລັອກ ກະບໍ່ຮູ້ຈັກເທື່ອນຳໜ້າຈໍເນາະ. ໃນເວລານີ້ແຫຼະ ພວກໂທລະສັບ ຫຼືວ່າແອັບໂຕທີ່ເຮົາຕິດຕັ້ງໄປເມື່ອກີ້ນີ້ ມັນຈະສັ່ງໃຫ້ກ້ອງໜ້າຂອງໂທລະສັບໜ່ວຍນີ້ ທຳການຖ່າຍຮູບເອົາໜ້າໂຈນໄວ້ ແລ້ວສົ່ງໄປທາງອີເມວໄປໃຫ້ເຮົາຮູ້ ພ້ອມທັງທີ່ຕັ້ງທີ່ເຮົາເປີດໄວ້ຫັ້ນເນາະ ວ່າໂທລະສັບຂອງເຮົານີ້ຢູ່ໃສເນາະ. ເຊັ່ນ ເຮົາລອງໄປເບິ່ງອີເມວຂອງເຮົາເນາະ ວ່າໂທລະສັບຂອງເຮົານັ້ນ ແອັບຫັ້ນໄດ້ສົ່ງອັນພາບໄປໃຫ້ເຮົາບໍ່ເນາະ. ທ່ານໄປເບິ່ງ ໄປທີ່ອີເມວເນາະ ອີເມວ ຄລິກເຂົ້າໄປເນາະ ປຶບ ທ່ານຈະເຫັນວ່າ ເປີດເຂົ້າໄປເນາະ ຈະເຫັນຕົວສີຂຽວໆເນາະ ຕົວ L ສີຂຽວນີ້ ເວລາຈັກໂມງ ເວລາ 11 ໂມງ ວັນທີ 29 ວັນພຸດທີ 29 ເວລາ 11 ໂມງເນາະ 18 ນາທີ 46 ວິນາທີເນາະ ກະສົ່ງຮູບໂຈນມາໃຫ້ເນາະ ຊຶ່ງຮູບໂຈນນີ້ກະແມ່ນຂ້າພະເຈົ້ານີ້ແຫຼະເນາະ ເພາະວ່າຂ້າພະເຈົ້າເປັນຄົນເຮັດຄລິບນີ້ເນາະ ກະເລີຍຖ່າຍຮູບຂ້າພະເຈົ້າເຂົ້າມາເນາະ. ຫຍັບລົງມາໜ້ອຍໜຶ່ງ ເບິ່ງວິວແອັບ ກະຈະເຫັນວ່າ ໂອ້ ນີ້ຈຸດສີແດງໆ ແມ່ນຈຸດທີ່ຂ້າພະເຈົ້າຢູ່ເນາະ ແມ່ນຂ້າພະເຈົ້າ ຕອນນີ້ຂ້າພະເຈົ້າເຮັດຄລິບນີ້ຢູ່ເຮືອນເນາະ ແລະ ທາງສາຍເລກ 13 ເໜືອ ເສັ້ນສີເຫຼືອງໆນີ້ເນາະ. ເປັນຈັ່ງໃດທ່ານຜູ້ຊົມ ເຫັນບໍ່ວ່າແອັບນີ້ມັນດີຈັ່ງໃດເນາະ? ທັງບອກທັງໜ້າຕາໂຈນ ບອກທັງທີ່ຈຸດ ລາຕິຈູດເນາະ ພ້ອມເນາະ ແລະ ລາຕິຈູດ 18 ອົງສາ 91 ລິບດາ 95 ວິລິບດາ ອະໄລວ່າໄປເນາະ. ມັນກໍຈະບອກວ່າ accuracy ຫ່າງຈາກເຮົາໄປ 8 ແມັດເນາະ. ອັນນີ້ກໍຊິປະມານ 8 ແມັດນະ ພວກເຈົ້າກໍໝູນວຽນຢູ່ເຮືອນນີ້ເນາະ ຍ່າງໄປຍ່າງມາ. ໂອເຄ ນີ້ເປັນຈັ່ງໃດເນາະ? ຖ້າວ່າມັກແອັບນີ້ ຫຼືວ່າເຮັດຕາມຂັ້ນຕອນຂອງຂ້າພະເຈົ້ານີ້ເລີຍເນາະ, ເວລາໂທລະສັບເຮົາເສຍ ຂອງພວກທ່ານເສຍ ເຮົາຈັ່ງສາມາດນຳຄືນໄດ້ເນາະ. ທ້າຍນີ້ເນາະ ຂ້າພະເຈົ້າກໍຝາກວ່າທ່ານຈະກົດໄລ ກົດແຊວິດີໂອນີ້ໃຫ້ແດ່ເນາະ, ກົດຕິດຕາມ ເພື່ອໃຫ້ຂ້າພະເຈົ້າມີກຳລັງໃຈເຮັດຄລິບນີ້ຕໍ່ໄປເນາະ. ແລ້ວກໍຂໍຝາກຄອມເມັນແດ່ເດີ ຢາກຕິຊົມເນາະ ນັກຢູທູບເບີຂອງຄົນລາວຄົນໃໝ່ເນາະ, ເພາະວ່າມີບໍ່ກີ່ຄົນດອກເນາະ ເຮັດເປັນຢູທູບເບີນີ້ຂຶ້ນມາເນາະ, ສົ່ງເສີມກັນແດ່ເນາະ. ຂໍຂອບໃຈເນາະ.